ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ລົງຕິດຕາມວຽກງານຕ້ານແລ້ງຕ້ານຖ້ວມຢູ່ນະຄອນຫຼວງວຽງຈັນ. ວັນທີ 4 ມິຖຸນາ 2025 ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ພ້ອມດ້ວຍຄະນະ ໄດ້ລົງຕິດຕາມວຽກງານຕ້ານແລ້ງຕ້ານຖ້ວມ ໂດຍການກວດເບິ່ງປະຕູຄວບຄຸມນ້ຳຫ້ວຍເດື່ອ ເມືອງຫາດຊາຍຟອງ, ປະຕູຄວບຄຸມນ້ຳຫ້ວຍໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ ເພື່ອກວດກາຄວາມພ້ອມຂອງການຄວບຄຸມ ແລະ ລະບາຍນ້ຳໃນລະດູຝົນປີ 2025 ນີ້. ນອກຈາກນັ້ນ, ກໍໄດ້ຕິດຕາມຊຸກຍູ້ການຈັດຕັ້ງປະຕິບັດໂຄງການຄຸ້ມຄອງແຫຼ່ງນ້ຳ ແລະ ສະໜອງນ້ຳເພື່ອຜະລິດກະສິກຳ ທີ່ນຳໃຊ້ເຕັກໂນໂລຊີທີ່ທັນສະໄໝຢູ່ເມືອງປາກງື່ມ, ເຊິ່ງໂຄງການທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກກະຊວງກະສິກຳ, ອາຫານ ແລະ ກິດຈະການຊົນນະບົດ ສ ເກົາຫຼີ ມູນຄ່າ 5,658,357 ໂດລາສະຫະລັດ, ມີໄລຍະການຈັດຕັ້ງປະຕິບັດໂຄງການ 48 ເດືອນ, ເລີ່ມແຕ່ປີ 2023 ຫາປີ 2027. ໂຄງການນີ້ມີເປົ້າໝາຍເພື່ອພັດທະນາລະບົບຊົນລະປະທານ ໃຫ້ສາມາດສະໜອງນ້ຳໄດ້ທັງສອງລະດູ, ລະດູແລ້ງ ແລະ ລະດູຝົນ, ສາມາດສະໜອງນ້ຳໃຫ້ເນື້ອທີ່ການຜະລິດກະສິກຳ 320 ເຮັກຕາ, ກວມເອົາສາມບ້ານທີ່ໄດ້ຮັບຜົນປະໂຫຍດຈາກໂຄງການຄື ບ້ານໝາກຮຽວ, ບ້ານໝາກນາວເໜືອ ແລະ ບ້ານນາຊາ ເມືອງປາກງື່ມ ນະຄອນຫຼວງວຽງຈັນ. ໜ້າວຽກຫຼັກຂອງໂຄງການມີຄື: ໜຶ່ງ, ກໍ່ສ້າງສະຖານີຈັກສູບນ້ຳ, ສອງ, ທໍ່ສົ່ງນ້ຳ, ສາມ, ກໍ່ສ້າງອ່າງພັກນ້ຳ, ສີ່, ກໍ່ສ້າງຄອງຊົນລະປະທານ, ຫ້າ, ລະບົບການບໍລິຫານຈັດການນ້ຳຊົນລະປະທານແບບທັນສະໄໝ, ຫົກ, ສ້າງສູນຄວບຄຸມບໍລິຫານຈັດການນ້ຳຊົນລະປະທານຂອງໂຄງການ, ເຈັດ, ຕິດຕັ້ງລະບົບໂຊລາເຊວເພື່ອທົດແທນການນຳໃຊ້ໄຟຟ້າ. ປັດຈຸບັນ, ໂຄງການປະຕິບັດໄດ້ 45% ຂອງໜ້າວຽກທັງໝົດຄື ວຽກງານຫົວຈັກສູບນ້ຳ ສຳເລັດການຕອກເສົາເຂັມ ແລະ ເທເບຕົງກັນເປື້ອນ 100%, ເທຝາເບຕົງສູງ 9 ແມັດ, ຖົມດິນເຮືອນຈັກໄດ້ 20% ແລະ ວຽກຄອງເໝືອງ, ການຖົມດິນຄອງເໝືອງ 6 ກິໂລແມັດ ປະຕິບັດສຳເລັດ 100%, ເທເບຕົງຄອງເໝືອງໄດ້ 750 ແມັດ, ສຳເລັດການຈົກອ່າງຜ່ອນ 100%, ຍັງແຕ່ວຽກເທເບຕົງ. ການເຊື່ອມຕໍ່ທໍ່ສົ່ງນ້ຳສຳເລັດ 5%, ຄາດວ່າຈະໃຫ້ສຳເລັດ 100% ຕາມແຜນການທີ່ວາງໄວ້.